ປີນີ້ໄດ້ສ່ຳນີ້ ໄດ້ 28 ຕົ້ນ. ປີໜ້າຈັ່ງວ່າກັນອີກ ໄດ້ສ່ຳໃດກໍເອົາສ່ຳນັ້ນ. ຕົ້ນທຶນຕ່ຳ ວ່າຂອບເຂດນີ້ ເອົາເຮືອນມາຕັ້ງຫຼາຍລະ. ວິວງາມ ສະຫງົບ ສະຫງົບດີ ເພາະວ່າມີແຕ່ປ່າ. ມີງົວນຳ ລົມພັດເຢັນດີ. ຢູ່ຊຸມກິນເຢັນ ຄັກ ຄັກຫຼາຍ. ບໍ່ໄດ້ມາເບິ່ງດົນລະ ເປັນເດືອນລະ. ມາເຫັນເສົາຕັ້ງກໍຄືວ່າມີແຮງໜ້ອຍໜຶ່ງ. ທາງນັ້ນກໍມີເຮືອນຄົນ ເຮືອນຄົນເຕັມໝົດແລ້ວເນາະ ເຕັມໝົດລະທາງລຸ່ມ. ແຕ່ວ່າທາງເທິງນີ້ຍັງບໍ່ມີເຮືອນ ແລ້ວກໍເລີຍມີແຕ່ປ່າ ຫຍ້າຝຣັ່ງ. ອັນນີ້ມີໜອງນ້ຳພ້ອມເດ້. ພໍໄດ້ກໍ່ເຮືອນຢູ່ ເພາະວ່າບໍ່ໄດ້ເຈາະນ້ຳເດ້. ເອົານ້ຳໜອງໄປກ່ອນ. ກວ້າງ ກວ້າງຫຼາຍ ຂອບເຂດນີ້. ຖືວ່າໂອເຄຢູ່. ມາເບິ່ງ ເຫັນເສົາຕັ້ງຢູ່ ກໍຄືວ່າມີແຮງໜ້ອຍໜຶ່ງ ມີແຮງຮຶດສູ້ອີກໜ້ອຍໜຶ່ງ. ເຖິງມັນຊິບໍ່ໃຫຍ່ ກໍດ້ວຍນ້ຳພັກນ້ຳແຮງ ເກັບຫ້າເກັບສິບເທື່ອລະໜ້ອຍ ພໍໄດ້ຕູບຢູ່ ພໍໄດ້ຊົນແດດຊົນຝົນ. ມາຮອດລະຫຼິ້ນແຕ່ໂທລະສັບເວີຍ ເອົາສຽງລົງແດ່. ຕອນນັ້ນມີແຕ່ເຂົ້າ ປູກເຂົ້າມາ. ທາງເຂົ້າມາເພື່ອນຄື